ສະບາຍດີ ມາພົບກັນອີກແລ້ວເນາະ ກັບຊ່ອງວັນໄຊແຊ. ມາໃນວິດີໂອນີ້ເນາະ ວັນໄຊຈະມາແນະນຳວິທີການຈ່າຍຄ່າສິນເຊື່ອຕ່າງໆ ຜ່ານບັນຊີທະນາຄານການຄ້າເນາະ ງ່າຍໆ ໂດຍທີ່ເຮົາບໍ່ຈຳເປັນຕ້ອງໄປຊຳລະຢູ່ໜ້າຮ້ານຕ່າງໆ ເຮົາສາມາດຊຳລະຜ່ານ BCEL One ໄດ້ເນາະ. ເພື່ອບໍ່ເປັນການເສຍເວລາເນາະ ເຮົາມາເບິ່ງວິທີການໄປພ້ອມໆກັນເລີຍເນາະ. ສິນເຊື່ອໃນປະເທດລາວເຮົາກໍຈະມີຫຼາຍໆບໍລິສັດເນາະ ເຮົາເຂົ້າໄປເບິ່ງມີບໍລິສັດຫຍັງແດ່ເຖິງສາມາດຊຳລະໄດ້ ດ້ວຍການເລື່ອນເຂົ້າເມນູໂຕນີ້ເນາະ ຈ່າຍສິນເຊື່ອຕ່າງໆ ກົດເຂົ້າໄປເລີຍ. ໂອເຄ ກໍຈະມີຜູ້ໃຫ້ບໍລິການສິນເຊື່ອຫຼາຍບໍລິສັດເນາະ ບໍ່ວ່າຈະເປັນກຸງສີ ອີອອນ ໄທເອັດເນາະ KB ໂຄລາວເນາະ ເດັບໂກ້ ລະກະມະຫາທຶນເນາະ ຊັບເມືອງເໜືອ ຈຳປາລາວ ເຊກອງ ແວວຄຳ ນິວຄອນເຊັບ ແລ້ວກໍນະຄອນຫຼວງເນາະ ດອກຄູນ ສີສົມບັດ ໂຄລາວ ດີເວລົບປິງ ລ້ານຊ້າງ GLL ສິນເຊື່ອລາວ ເອກພັດທະນາລາວເນາະ ໂຊກໄຊ ຊັບທະວີ ຈຳປາສັກ MBK ເນາະ ເຄບປີໂຕລາວ ແລ້ວກໍລາວອາຊຽນນັ້ນເອງເນາະ ຄືໂຕສຸດທ້າຍ. ໃນວິດີໂອນີ້ເນາະ ວັນໄຊຈະມາແນະນຳວິທີການຊຳລະສິນເຊື່ອໃຫ້ກັບບໍລິສັດ GLL ເນາະ ສິນເຊື່ອລາວເຮົາເອງເນາະ ເຂົ້າໄປເລີຍເນາະ. ແລ້ວຈາກນັ້ນເຮົາກໍປ້ອນເລກທີ່ສັນຍາສິນເຊື່ອທີ່ເຮົາໄປດີລກັບບໍລິສັດເນາະ ເຂົ້າໄປເລີຍ. ຕົວຢ່າງເລກສັນຍາທີ່ເຮົາຈະຊຳລະໃນມື້ນີ້ຈະເປັນຄ່າໂທລະສັບເນາະ ພໍດີເປັນຂອງທາງເອື້ອຍເພິ່ນໃຫ້ຊຳລະ ກໍເລີຍຈະຊຳລະ ແລະ ເຮັດເປັນວິດີໂອແບ່ງປັນໃຫ້ກັນເບິ່ງເນາະ. ໂອເຄ ປ້ອນເລກທີ່ສັນຍາເລີຍເນາະ ເລກທີ່ສັນຍາກໍຈະຢູ່ທີ່ ສູນສາມໂຕເນາະ 17752 17752 ຈາກນັ້ນກົດຕໍ່ໄປເລີຍ ປຶບ ເອົາ ເລກທີ່ສັນຍາບໍ່ຖືກຕ້ອງ ໂອເຄ ອອກມານີ້ລະ ກົດເຂົ້າໄປເລີຍ. ໂອເຄ ຈາກນັ້ນໃຫ້ເຮົາປ້ອນຈຳນວນເງິນເນາະ ກໍຄືເຮົາຈະຈ່າຍເທົ່າໃດຕໍ່ເດືອນ ອັນນີ້ຄືແລ້ວແຕ່ເຮົາມາລົມກັນເນາະ ຢູ່ທີ່ບໍລິສັດທີ່ເຮົາໄປເຊົ່າສິນເຊື່ອ. ສຳລັບຄ່າໂທລະສັບເຄື່ອງນີ້ເນາະ ຈະຊຳລະຢູ່ທີ່ເດືອນລະ 61,000 ກີບ ກໍປ້ອນຕົວເລກໃສ່ເລີຍ 61,000 ກີບເນາະ 161,000 ກີບ ບໍ່ແມ່ນ 61 ເນາະ 160,000 ກີບ 61,000 ກີບ ແບບຊີ້ເນາະ ແລ້ວກໍກົດຕໍ່ໄປ ເລືອກວ່າເຮົາຊິເອົາຊຳລະໂດຍບັນຊີໂຕໃດເນາະ ຖ້າເຮົາມີຫຼາຍບັນຊີ ຕົວຢ່າງຈະຊຳລະເປັນເງິນກີບ ບັນຊີຫຼັກ ກົດເລີຍ. ໂອເຄ ກໍສາມາດເບິ່ງລາຍລະອຽດເນາະ ໃນນີ້ ກໍຄືເຈົ້າຂອງເລກທີ່ສັນຍາຊື່ ທັນມະນີເນາະ ເລກບັນຊີທະນາຄານເປັນຂອງວັນໄຊເອງເນາະ ຈຳນວນກໍຄື 161,000 ຄ່າທຳນຽມ 2,000 ກີບຕໍ່ຄັ້ງ ດີກວ່າເຮົາຈະຂີ່ລົດໄປຈ່າຍຢູ່ທີ່ຮ້ານ ເຮົາສາມາດຈ່າຍຜ່ານໂທລະສັບໄດ້. ເມື່ອເຮົາປ້ອນຂໍ້ມູນສຳເລັດເນາະ ກໍກົດຊຳລະເລີຍເນາະ ງ່າຍໆ ຄືລະບົບຈະຕັດອັດຕະໂນມັດເອງ. ໂອເຄ ຮຽບຮ້ອຍເນາະ ຖືວ່າສຳເລັດການຊຳລະ. ຫຼັງຈາກນັ້ນເຮົາກໍເອົາແຄັບໂຕນີ້ເນາະ ສົ່ງໃຫ້ທາງເຈົ້າຂອງສິນເຊື່ອເລີຍເນາະ ແຄັບເລີຍເນາະ ເພື່ອເປັນຫຼັກຖານເນາະ. ໂອເຄ ເຈົ້າເນາະ ມາຮອດນີ້ກໍຖືວ່າໝົດເນາະ ສຳລັບວິທີການຊຳລະສິນເຊື່ອຜ່ານບັນຊີທະນາຄານການຄ້າ. ກໍຂັ້ນຕອນໃດບໍ່ເຂົ້າໃຈກໍສາມາດຕິດຕໍ່ສອບຖາມເນາະ ຖືວ່າແນະນຳແບ່ງປັນວິທີການເລັກໆນ້ອຍໆເນາະ. ຖ້າເຫັນເປັນປະໂຫຍດກໍກົດໄລກົດແຊ ຫຼືກົດຕິດຕາມໄວ້ກໍຍິ່ງເປັນການດີເນາະ. ມີວິດີໂອແບບນີ້ລົງໃຫ້ທຸກໆວັນເນາະ ສຳລັບຊ່ອງວັນໄຊແຊ ແບ່ງປັນສິ່ງດີໆເນາະ. ຂໍຂອບໃຈ.